ບໍ່ແມ່ນເຈົ້າຂອງຂີ່ບໍ່ໄດ້ຕິ? ເຈົ້າຂອງຂີ່ໄດ້ ມັນຄົນອື່ນຂີ່ມັນບໍ່ໄດ້. ຄົນອື່ນຂີ່ບໍ່ໄດ້ເນາະ ໄດ້ແຕ່ເຈົ້າຂອງເນາະ. ເຈົ້າ. ເອົາ ມື້ນີ້ກໍພາມາເບິ່ງວິຖີຊີວິດເນາະ ເບິ່ງ ເປັນພາບບັນຍາກາດຫາເບິ່ງໄດ້ຍາກໃນປີ 2026 ນະ. ເຈົ້າ. ພາບວິຖີຊີວິດເນາະ. ເຈົ້າ. ໂອ້ ເບິ່ງນະ ອັນບ່າວນ້ອຍເພິ່ນໄປລ້ຽງງົວລ້ຽງຄວາຍບັດນີ້ນະ. ບໍ່ເຄີຍເຫັນຈັກເທື່ອເດ້ແບບນີ້ ບໍ່ກ້າຂີ່ນະ ຢ້ານນະ. ຖ້າວ່າບໍ່ແມ່ນເຈົ້າຂອງນີ້ຂີ່ບໍ່ໄດ້ເດ້. ເຈົ້າ. ຕ້ອງເປັນເຈົ້າຂອງເທົ່ານັ້ນເນາະຈຶ່ງຂີ່ໄດ້ນະ. ເທ່ໆເນາະ ເບິ່ງບ່າວນ້ອຍເພິ່ນນະ ໂອ້ ຄັກຂະໜາດ ເປັນຕາສະອອນບັນຍາກາດເນາະ. ຢາກລອງຂີ່ເບິ່ງເດ້ເນາະ ແຕ່ວ່າຢ້ານນະ. ຍາມນັ້ນມັນວ່າໄປຂີ່ໄປທາງລົດ ມັນຮຽກພາຄົນຕ່າງປະເທດ ຂາຍເອົາ 15,000 ໃຫ້ລູກ. ບັນຍາກາດຫາເບິ່ງໄດ້ຍາກເນາະ. ໄປທາງໃດດຽວນີ້ ຂຶ້ນເທິງບໍ່? ບໍ່ ນີ້ ເບິ່ງເນາະ ຄັກຂະໜາດ. ນັ່ງດີໆເດີ. ພໍ່ເຖົ້າເພິ່ນໄປຕັດເອົາຫຍ້າເນາະ ໄປຕັດເອົາຫຍ້າຢູ່ດ້ານເທິງພຸ້ນ ແລ້ວກະເອົາລົງມາໃຫ້ໂຕຄວາຍກິນຢູ່ນີ້ ເພາະວ່າໂຕຄວາຍນີ້ເອົາຂຶ້ນໄປເທິງພູບໍ່ໄດ້ເນາະ. ໂອ້ ນີ້ ພໍ່ເຖົ້າໃຫ້ອັນຫຼານຊາຍເພິ່ນຂີ່ຄວາຍຫຼິ້ນເນາະ. ເປັນເຈົ້າຂອງນີ້ຂີ່ໄດ້ ບໍ່ແມ່ນເຈົ້າຂອງນີ້ຂີ່ບໍ່ໄດ້. ພໍ່ເຖົ້າກໍໄປຕັດເອົາຫຍ້າຢູ່ເທິງພຸ້ນເນາະ ຕັດເອົາມາໃຫ້ໂຕຄວາຍກິນ. ບໍ່ແຫ່ເນາະ. ບໍ່ແຫ່. ອໍ ມັນກໍຢູ່ໄປຈັ່ງນັ້ນນະ. ປົກກະຕິຖ້າວ່າບໍ່ແມ່ນເຈົ້າຂອງໄປມໍ່ໆນີ້ມັນແລ່ນແລ້ວເດ້. ອັນລົດ 12 ລໍ້ລົ້ມຢູ່ພຸ້ນນີ້ນະ. ປະໂທ ໂຕນີ້ມັນຂີ່ໄປໃກ້ລົດເສີຍ ມັນບໍ່ໂດນແຫຼະ. ບໍ່ຕື່ນເນາະ. ເອີ ບໍ່ຕື່ນ. ເບິ່ງຊົງຄືຊິຮ້າຍ ຄືຊິໄປມໍ່ບໍ່ໄດ້ນະ ແຕ່ວ່າມັນຮູ້ຄວາມເດ້. ແມ່ນບໍ່ຮ້າຍ. ບໍ່ຮ້າຍເນາະ. ກໍເປັນບັນຍາກາດລະຫວ່າງທາງເນາະ ເກັບພາບບັນຍາກາດລະຫວ່າງທາງ ເກັບວິຖີຊີວິດເນາະ ການໃຊ້ຊີວິດຫາຢູ່ຫາກິນຕາມທຳມະຊາດເນາະ. ເພິ່ນກະພາຫຼານນ້ອຍເນາະ ຈູງຄວາຍໄປລ້ຽງກິນຫຍ້າແຄມທາງ. ໂອ້ ພາບບັນຍາກາດແບບນີ້ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເດ້. ຢາກລອງຂີ່ເບິ່ງນະ ຫຼັງຄວາຍນະ ເປັນຈັ່ງໃດເນາະ. ຢ້ານເດ້ ຂະໜາດໄປຖ່າຍມໍ່ໆຍັງຢ້ານຢູ່ດຽວນີ້ນະ. ໂອ້ ໄປເບິ່ງໄອ້ບ່າວນ້ອຍເພິ່ນຂີ່ຫຼັງຄວາຍເນາະ. ພໍ່ເຖົ້າເພິ່ນກະຈູງຄວາຍໄປກິນຫຍ້າແຄມທາງ ເພາະວ່າຢູ່ເທິງພຸ້ນມັນຈະເປັນໄຮ່ເຂົ້າ ຫຼື ໄຮ່ສາລີເນາະ. ຈະເອົາແຕ່ຄວາຍຂຶ້ນໄປຈອມພູໄປກິນຫຍ້າບໍ່ໄດ້ແລ້ວດຽວນີ້ນະ. ເບິ່ງນະ ບັນຍາກາດລອບໆນີ້ຈະເປັນໄຮ່ເຂົ້າໝົດ ໄຮ່ເຂົ້າໄຮ່ສາລີໝົດນະ. ເປັນພາບວິຖີຊີວິດຂອງຊາວບ້ານເນາະ. ເອົາ ດຽວບ່າວລັງກໍຈະເດີນທາງໄປຕໍ່ເນາະ ແລ້ວກໍຈະເກັບພາບໃຫ້ເບິ່ງເລື້ອຍໆເດ້ ລະຫວ່າງເດີນທາງນີ້. ເຈົ້າລ້ຽງຫຼາຍເດ້ຢູ່ນີ້ນະ. ໂອ້ ລ້ຽງຄວາຍຫຼາຍເນາະ. ໂອ້ ມັນຮ້າຍບໍ່? ໄປມໍ່ໄດ້ບໍ່? ໂອ້ ຫຼາຍໂຕເນາະ ລ້ຽງເນາະ. ສາມໂຕນີ້ຫວາ? ລ້ຽງແຖວໃດ? ຊຸມບໍ່ມີຫຍ້າ ມີງົວແດ່ ງົວ 10 ປາຍໂຕ. ພາໄປກິນແຄມທາງເດ້ເນາະ. ລ້ຽງງົວລ້ຽງຄວາຍນີ້ຫຼາຍຂະໜາດ ເບິ່ງເນາະ. ແພງບໍ່ ໂຕໜຶ່ງຂາຍສ່ຳນີ້ນະ ແພງບໍ່? ໂຕໜຶ່ງ 10 ປາຍລ້ານເນາະ. ແພງ. ໂອ້ ໄປແລ້ວບາດນີ້. ມັນບໍ່ຮ້າຍປານໃດຕິ? ເບິ່ງກໍເປັນຕາຢ້ານໄວ້ ຢູ່ໄກໜ້ອຍໜຶ່ງກໍ ເບິ່ງຢູ່ເທິງພູເພິ່ນແຮງຫຼາຍເນາະ. ບັນຍາກາດທົ່ງນາ ເສັ້ນທາງໄປໄຮ່ໄປສວນເນາະ. ຊາວບ້ານເພິ່ນໄປໄຮ່ໄປສວນມາ ໄປເຮັດນາເນາະຊ່ວງນີ້ນະ. ໄກບໍ່ໄຮ່ນານະ? ນາໄປນີ້ ແມ່ນແຫຼະ. ຢູ່ລຸ່ມນີ້ຕິ? ກັບແລ້ວວະນີ້? ເພິ່ນໄປນາມາເນາະ ນາເພິ່ນກໍບໍ່ໄດ້ຢູ່ໄກ ຢູ່ດ້ານລຸ່ມນີ້. ມື້ນີ້ກໍຄືເກົ່ານະ ພາຂຶ້ນມາທ່ຽວດອຍ ບ້ານນາເຊັງດີເນາະ ໝູ່ບ້ານນາເຊັງດີ ເມືອງຮຸນ ແຂວງອຸດົມໄຊເນາະ ທາງພາກເໜືອປະເທດລາວມື້ນີ້. ໂອ້ ນັ້ນລົດຊິງເພິ່ນລຸກມາແຕ່ໄຮ່ແຕ່ສວນ. ວ້າໂທ້ ເສັ້ນທາງໄປໄຮ່ໄປສວນນີ້ລຳບາກຂະໜາດເນາະ ເບິ່ງ. ໂອ້ ທາງລຳບາກຂະໜາດເລີຍ ທາງ. ໂອ້ ລຳບາກເນາະທາງເນາະ. ເບິ່ງທາງ ປາໂທ້ ເປັນດອຍຊັນຂະໜາດບໍ່ນັ້ນນະ ເບິ່ງໃນກ້ອງທຳມະດາເນາະ ແຕ່ວ່າຕົວຈິງນີ້ດອຍຊັນ ແລ້ວກໍເປັນທາງດິນແດງແບບນີ້ນະ. ລົດຈັກໄປນີ້ລົງ ບໍ່ກ້າລົງເລີຍ ຂຶ້ນບໍ່ໄດ້ເນາະ ໄດ້ໃຊ້ລົດຊິງແບບນີ້ໄປນະ. ເອົາ ບາດນີ້ມາເບິ່ງທາງໜ້າເຂື່ອນນ້ຳນີ້ຕໍ່ເນາະ. ຕອນນີ້ກໍເປັນບັນຍາກາດຕອນແລງແລ້ວ ພໍ່ແມ່ພີ່ນ້ອງ. ປ້າ ນ້ຳໝອກກຳລັງໄຫຼມາເນາະ ທະເລໝອກນີ້. ອັນນີ້ກໍເປັນໜ້າເຂື່ອນ ມີປາຫຼາຍເດ້ ທີນີ້ຊາວບ້ານມັນກໍມາຕຶກເບັດເນາະ ມາຫາປານີ້. ໄປເບິ່ງໂຕງົວ. ລ້ຽງງົວຫຼາຍບໍ່? ຫຼາຍໂອ້. ຫຼາຍອະ? ຫຼາຍ. ໄດ້ເງິນຫຼາຍເລີຍເນາະ. ໂອ້ ໄດ້ປາບໍ່? ໄດ້ປາບໍ່? ບໍ່ໄດ້ຊ້ຳ. ໂອ້ ບໍ່ເຫັນຫາປາແບບນີ້ມາ 20 ປີແລ້ວ ບໍ່ໄດ້ເຫັນນະ. ປະມານ 20 ປີກ່ອນຍັງເຫັນຢູ່ ເຄື່ອງມືຫາປາແບບນີ້ນະ. ໂອ້ ຫຼາຍ. ໂອ້ ນີ້ ເບິ່ງໜ້ອຍໜຶ່ງເນາະ ບໍ່ເຫັນເທື່ອຈັກໂຕ. ອີແມ່ໃສ່ນີ້ໄວ້. ອ້າວ ໄດ້ໂຕໃຫຍ່ດີດັກເນາະ. ອີເດຢູ່ນີ້ກໍໂຕໃຫຍ່ແອເດ. ໂອ້ ເຫັນແຕ່ປາຫຼາຍເນາະ ຢູ່ໃນຄອງມັນໂຕນ້ອຍ ຢູ່ໃນຖົງມັນໂຕໃຫຍ່ ປານິນເນາະ. ປານິນ ມັນໄຫຼນະ ສາເທີໂລ ໂອ້ຍ ໄມ່ໄຫຼ ໂອ້ຍ ບາດນ້ອຍໆ ມັນຢາກມານີ້. ໄດ້ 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 ໄດ້. ໂອ້ ໄດ້ປານ້ອຍໆ ນ້ອຍມັນລົງໝົດອັນນັ້ນ. ໄດ້ປານ້ອຍໂຕດຽວ. ບໍ່ມີນະ ມື້ນີ້ນະ ມັນບໍ່ອອກນະປາ. ບໍ່ອອກເນາະ. ເທື່ອແມ່ມາຈະເລີຍໄຫຼຫຼາຍ. ໂອ້ ປາໂທ້ ນ້ຳແຫ້ງ ມາແຕ່ກີ້ນີ້ນ້ຳໃຫຍ່ເນາະ ຕອນນີ້ນ້ຳແຫ້ງລະ. ເບິ່ງ ໄດ້ຫຼາຍບໍ່? ຈັກໂຕນີ້? ປາ ດຶງຂຶ້ນໄດ້ບໍ່? ໄດ້. ໂອ້ ປາ ອັນອື່ນປາຫຍັງ? ບໍ່ຮູ້ແຫຼະ ປາອິນເດຍ ປາລີໂລ ປາຫຍັງບຸ. ຈັກໂຕນີ້? ສາມສີ່ໂຕ. ສາມສີ່ໂຕເນາະ. ປາ ໂຕໃຫຍ່ເດ້ວ່າ. ຕຶກໄດ້ຫຼືວ່າຈັ່ງໃດນີ້? ຕຶກໂຕ. ຕຶກຢູ່ນີ້ນະ? ເອີ. ບໍ່ໄດ້ເສຍເງິນຕິ ຕຶກເອົາຢູ່ນີ້ນະ? ເສຍ. ບໍ່ໄດ້ເສຍເນາະ. ດຽວໄປເບິ່ງເດີ ປາໃຫຍ່ຂະໜາດວ່າ. ນີ້ນະ ໂລດລົງນີ້ຊະ ໂຕບັກໃຫຍ່ເນາະ. ໂອ້ ເພິ່ນໄດ້ປາບັກຫຼາຍໆ ໂຕບັກໃຫຍ່ ສີ່ໂຕ. ຕຶກເບັດໄດ້ເນາະ ມາຕຶກເບັດມາຫາປາຢູ່ນີ້ກະ ເຮົາ າບໍ່ໄດ້ເສຍເງິນ ໃຜຢາກມາຫາກໍມາຫາເລີຍເນາະ. ເພິ່ນໄດ້ປາໂຕບັກໃຫຍ່ສີ່ໂຕ. ນີ້ເບິ່ງປາໃຫ້ແມ່ກໍມາເບິ່ງນີ້ ດຽວເບິ່ງປາໃຫ້ແມ່ ໄດ້ຫຼາຍບໍ່ປານີ້? ປາ ອັນນີ້ເອີ້ນຈຸ້ມເນາະ. ຈຸ້ມ ຈຸ້ມ ໄຫຼແຕ່ ເຄື່ອງມືອັນຫາປາ ຖ້າວ່ານ້ຳລົ້ນລົງໄຫຼ ໂອ້ ໄຫຼອີເດ ອີແມ່ກໍໄຫຼປາຍາງນະ. ໂອ້ ນະ ຍາງມັນຫາປາຍາງ ໄດ້ປານິນເນາະ. ອີເດ ຢູ່ໃນຄອງປານ້ອຍ ອີເດ. ໂອ້ ກໍໃຫຍ່ເດ້ເນາະ. ໄດ້ໜ້ອຍໜຶ່ງ ມີແນວກິນແລ້ວຕອນແລງນີ້ເນາະ. ລູກກໍຢູ່ລະລາລູກເອີຍ. ແມ່ນເນາະ ອັນເດ ອັນບາດແຕ່ແຄ່ບາດສຸດໂຖສຸດຈີນ. ໂອ້ ດີ ໂອ້ ຢູ່ນີ້ມີແນວຫາກິນນະ ບໍ່ໄດ້ເສຍເງິນໄປຕະຫຼາດນະ. ບາດເຮົາຕຸກຫັ້ນນະສຸດຈີນນັ້ນ. ຕຸກໃຫ້ເຮືອນຈຽງດີເນາະ ຕຸກເນາະ. ກັບລະເຕ້? ເມືອຄືລູກຊາຍເນາະ. ອໍ ອັນນີ້ໄປເບິ່ງຫັ້ນກ່ອນ. ແມ່ນ ກັບແລ້ວເນາະບັດນີ້. ໂອ້ ໄດ້ປາຫຼາຍເນາະ ຢູ່ນີ້ມີປາຫຼາຍ. ອັນມື້ນີ້ມັນບໍ່ໄຫຼຈັກເທື່ອ ໄຫຼເຈົ້າກາງໂຖງໄດ້ລູກ. ປາ ແຕ່ລະເທື່ອໄດ້ຫຼາຍເນາະ. ໂຕນີ້ມັນປາບໍ່ອອກ ມັນຍັງ ໂອ້ຍ ບ່ອນມັນໃຫຍ່ແລ້ວບໍ່ໄຫຼເນາະ. ລົງນີ້ຕື່ມບໍ່? ບໍ່ລົງກະ ກັບລະຕິ? ອີ ປະໄວ້ນີ້ເຖາະ.